ບ້ານເມືອງເອີຍ ວ່າຊັ້ນສາ ມາຂໍຝາກຂໍສານຳຫົວໜ້າຫົວຕາຍເດ້. ພໍ່ແມ່ຂ້ອຍກໍລົ້ມຕາຍເສຍຈາກ ບໍ່ມີຍາດຕິພີ່ນ້ອງ ບໍ່ມີພໍ່ບໍ່ມີແມ່ ອາໄສຊາວບ້ານຊາວເມືອງນີ້ເດ້ ເປັນພໍ່ເປັນແມ່ ພໍໄດ້ເພິ່ງພາອາໄສ ເຂົ້າຂາດແດງແກງກັນໝໍ້ ພີ່ນ້ອງເອີຍ ວ່າດ້ວຍຄວາມທຸກຄວາມຍາກຄວາມລຳບາກ ໂອ້ຍ ວ່າຈຸດປະສົງ ພີ່ນ້ອງເອີຍ ວ່າຊັ້ນ ມາຢາກຍ່າງເມືອງວຽງຈັນ ໄປເບິ່ງປະເທດບ້ານເມືອງຂອງເຂົາ ມັນຊິຮຸ່ງເຮືອງຈະເລີນສ່ຳໃດ ພີ່ນ້ອງເອີຍ. ຊີວິດການເມືອງວຽງ ຫາຍ່າງນຳຕອກນຳທາງ ເກັບກະຢອກກະຢາ ເກັບປົງບອກປົງແບຂາຍແຫຼະ ພໍໄດ້ເງິນຊື້ເຂົ້າຊື້ນ້ຳກິນ ພີ່ນ້ອງເອີຍ. ບໍ່ມີຫຍັງມາຝາກພີ່ຝາກນ້ອງ ຝາກພໍ່ຝາກແມ່ເດີ ມີແຕ່ສຽງເພງ ແລະ ສຽງລຳແຫຼະ. ຊື່ເພງນະກະແອ ກະແອແດດອນ ຂ້ອຍເປັນຄົນແດດອນໄປເລີຍ. ຜູ້ຂ້າຊິວ່າເປັນນັກຮ້ອງອັດເພງກໍບໍ່ແມ່ນ ຊິວ່າເປັນໝໍລຳກໍບໍ່ແມ່ນ ໃຈມັກ. ອ້າວ ແອ ແອດີບ້ານຈົນ ຈຶ່ງຕ້ອງສູ້ທົນລຳບາກ ເກີດເປັນຄົນທຸກຍາກ ອຶດໆຢາກໆ ຢູ່ໄປຕາມພາສາ ແລ່ນລ່ອນເດີນທາງ ໄປໃສກໍຍ່າງນຳທາງໄວໆ ຜູ້ຄົນເຫັນກໍເອີ້ນໃສ່ ບາງຄົນຈາກໄຫ້ ບາງແອທຸກຍາກ ໄປອີສາກະຢາ ບໍ່ສາຍອີຫຍັງດອກເດີເຈົ້າ ອີສາຂ້ອຍກະຍັງກິນເຂົ້ານຳໝູ່ເຈົ້າຄືກັນຢູ່ເລີຍ ສູ້ແຮງແລກກິນ ເຂົາຈະມີຕາມໃຈສະເໝີ ຊີວິດລ່ອງລອຍລະເມີ ເປັນເພີເພີພໍຄົນບໍ່ມີ ພໍຢູ່ເລື້ອຍໄປ ອາໄສຫາກິນສືບມື້ ຢູ່ບ້ານຊາດບ້ານຈານ ຊີວິດກໍຜ່ານວັນທາດົນຄວງ ນ້ອງແມ່ບ້ານໂພນ ຢູ່ບໍ່ດົນນ້ອງໂພດພະນາ ສະໂນດ ຜັກກູດ ຜັກຂາ ຜັກໂພກໍມາຢູ່ໄດ້ 2 ວັນ ຊີວິດກໍຄືເດີນເລື້ອຍໄປ ຢາກເປັນນັກຮ້ອງຖືໄມ ສົ່ງສຽງອອກໄປໃຫ້ຄົນໄດ້ຟັງ ແຕ່ຊີວິດເສົ້າ ແລ້ວຄົນບໍ່ມີອີ່ຫຍັງ ຄິດມາວ່ານ້ຳຕາດັງ ຈະມີເວນກຳຂອງແອກະເທີນ.